ສະຫວັດດີ ຕອນນີ້ກໍກຳລັງເລີກງານພີ່ນ້ອງ ເຂົ້າງານບ່າຍ 3 ເລີກງານຕອນນີ້ກະຈະຕີ 5 ແລ້ວເນາະ ກໍຈະເກັບຂອງແລ້ວ. ຕອນນີ້ກໍຍ່າງກັບຫ້ອງ ບັນຍາກາດໃກ້ຈະຕີ 5 ທຳງານວັນລະ 14-15 ຊົ່ວໂມງ ວັນລະ 400 ແທບຕາຍຄືກັນພີ່ນ້ອງ. ແນວໃດກໍຕ້ອງສູ້ ເໜື່ອຍບ້າງ ທໍ້ບ້າງ ຊີວິດ. ໂອ້ຍ ໝາ ໝາກັດຕາຍບໍ່ຈັກ. ນີ້ເຂົາກະ ຕອນນີ້ມັນຈະເປັນສະໜາມກິລາເນາະ ກໍຈະມີຄົນມາແລ່ນອອກກຳລັງກາຍຍາມກາງຄືນ ບັນຍາກາດປະມານນີ້. ອັນນີ້ເປັນໝູ່ບ້ານອຸບົນສີເດີ ຍ່າງກັບຫ້ອງນະ ຍາມກັນເຊົ້າໆ ເວລາເມື່ອຍໆເນາະ. ຊີວິດ ຊີວິດລຳບາກລຳບົນ ເກີດມາຈົນ ຕ້ອງທົນຢ່າງດຽວ ປະມານນີ້ບັນຍາກາດ. ນີ້ກໍຍັງມີຄົນມາແລ່ນອອກກຳລັງກາຍ ເຂົາຂະຫຍັນ ຂະຫຍັນພີ່ນ້ອງ ຄົນດຽວເຂົາກໍລຸກມາແລ່ນ ຕື່ນມາແລ່ນຄົນດຽວເນາະ ເຂົາກໍເປີດໄຟ. ມັນຈະເປັນສະໜາມກິລາເດັກຫຼິ້ນໃນໝູ່ບ້ານ ມາແລ້ວຢາກມານັ່ງ ເຂົາກໍຈະມີລົດໄປສົ່ງ ແຕ່ວ່າຢາກມານັ່ງ. ກໍຈະແລ້ວ ເກັບຮ້ານ ລູກຄ້າເຍອະໆ ພີ່ນ້ອງ ລູກຄ້າເຍອະທຸກວັນເນາະ ແຕ່ຮ້ານຄົນອື່ນກໍງຽບ ແຕ່ຮ້ານນີ້ລູກຄ້າເຍອະທຸກວັນເລີຍ ກັບເຂົ້າແຊບມັ້ງ. ກໍຈະມີຄົນລາວທີ່ທຳງານນຳກັນປະມານ ໜຶ່ງ ສອງ ສາມ ສີ່ ສີ່ຄົນພີ່ນ້ອງ ຄົນລາວທຳງານນຳກັນສີ່ຄົນ. ກໍຢູ່ນຳເຂົາເນາະ ຢູ່ບ້ານນຳເຂົາ ເປັນທາວເຮົາ ພັກທາວເຮົາ. ບັນຍາກາດແຮງງານລາວໃນໄທ ບໍ່ອົດບໍ່ທົນກໍຢູ່ບໍ່ໄດ້ເດ້ພີ່ນ້ອງ ຕ້ອງອົດທົນຈິງໆ. ແຕ່ວ່າພໍຢູ່ໄດ້ 3 ເດືອນ 3 ເດືອນແລ້ວລາອອກ ແລ້ວກັບມາອີກເນາະ. ໄປຢູ່ບ່ອນອື່ນກະເໝືອນເລີ່ມຕົ້ນໃໝ່ ແລ້ວມັນຮູ້ສຶກແນວໃດບໍ່ຮູ້ ກໍເລີຍກັບມາ. ເຂົາກໍຢາກໃຫ້ກັບມາ ເຂົາກໍໂທຕາມຢາກໃຫ້ກັບມາ. ທີແລກກະຄິດຄືກັນວ່າຈະກັບມາຫຼືບໍ່ເນາະ ແຕ່ກັບກໍກັບເອົາ ສູ້ເອົາ ບໍ່ໄຫວກໍກັບບ້ານເນາະ. ຊີວິດມັນກໍຕ້ອງສູ້ຫັ້ນແຫຼະ ມີມື້ເມື່ອຍມື້ທໍ້ ເມື່ອຍຫຼາຍກະແທບກ້າວຂາບໍ່ອອກພີ່ນ້ອງ. ໄດ້ເດີນ ຖ້າໄດ້ຍ່າງເຂົ້າໄປຢຽບໃນຮ້ານນະ ກໍຄືໂອກາດທີ່ຈະໄດ້ພັກນີ້ນ້ອຍມາກ ເພາະວ່າລູກຄ້ານີ້ຈະບໍ່ຂາດ ບໍ່ຂາດເລີຍ. ບໍ່ມີລູກຄ້າໃນຮ້ານ ກໍຈະເປັນລາຍແມນ ລູກຄ້າສັ່ງກັບບ້ານຈັ່ງຊີ້ ຕະຫຼອດຈົນເລີກງານ. ຕອນນີ້ຈະຕີ 5 ແລ້ວ ຮ້ານກໍຍັງມີລູກຄ້ານັ່ງຢູ່ຄືເກົ່າເນາະ ແຕ່ວ່າກໍຕ້ອງກັບນະ ບໍ່ກັບບໍ່ໄຫວ. ຄືເວລາທຳງານກໍຄືມີແຕ່ນອນ. ບໍ່ຕ້ອງມາສົ່ງດອກ ດຽວຂ້ອຍຍ່າງກັບເອງ. ບໍ່ ເຈົ້າກໍບອກວ່າຂ້ອຍລາກັບແລ້ວ. ກໍມີຄົນໄປສົ່ງ. ກວ່າຈະໄດ້ນອນກໍພຸ້ນແຫຼະພີ່ນ້ອງ 6 ໂມງ ກວ່າຈະໄດ້ອາບນ້ຳ ເຂົ້າຫ້ອງກໍແທບບໍ່ຢາກເຮັດອີ່ຫຍັງເນາະ ຢາກຈະລົ້ມລົງບ່ອນທີ່ນອນ ເປີດພັດລົມໃສ່ ນ້ຳກໍບໍ່ຢາກອາບ ຄວາມວ່າເມື່ອຍ ປວດຂາ. ລ້າງແລ້ວ ລ້າງຂອງ ລ້າງໝໍ້ ເກັບໂຕະ ລ້າງຖ້ວຍແລ້ວ ກວ່າຈະແລ້ວ. ໂອ້ຍ ຊີວິດ ບາງຄັ້ງກໍຮູ້ສຶກ ເອີຍ ຊີວິດທຳໄມມັນລຳບາກຂະໜາດນີ້ວະ. ແຕ່ວ່າເກີດມາເປັນຄົນແລ້ວກໍຕ້ອງສູ້ ຖອຍບໍ່ໄດ້ ບໍ່ທຳກໍບໍ່ມີກິນ ອົດຕາຍ. ສູ້ຢ່າງດຽວພີ່ນ້ອງ ມີແຕ່ສູ້ຢ່າງດຽວກັບຊີວິດ. ບໍ່ຢາກເຂົ້າຫ້ອງເລີຍ ຢາກມານັ່ງໂງ່ໆ ຫຼິ້ນໆ ແຖວນີ້ ຫາຍເມື່ອຍແລ້ວຈັ່ງຍ່າງເຂົ້າຫ້ອງ. ຕາແລງ ຢາກນອນ. ເວລາຢາກນອນນະ ຕາຟ້າມົວໃສ່ຫູກໍສະໝອງກໍເບີ ເວລາຢາກນອນ. ຢູທູບກໍບໍ່ໄດ້ທຳນານແຫຼະເນາະ ຕອນນີ້ກໍບໍ່ຄ່ອຍໄດ້ທຳແລ້ວ ບໍ່ມີເວລາ ມີແຕ່ເວລາທຳງານ ດຽວໄປນອນ ຕື່ນນອນກໍໄປທຳງານ ເລີກງານມານອນ ຕື່ນນອນກໍໄປທຳງານ ຊິມີເວລາ ເຮົາຈະບໍ່ມີວັນຢຸດເນາະ ທຳງານເຮົາຈະບໍ່ມີວັນຢຸດ. ຢຸດງານເຮົາກໍບໍ່ໄດ້ເງິນ ແລະອີກຢ່າງລູກຄ້າມັນຫຼາຍ ມັນກະ ຖ້າຂາດຄົນໜຶ່ງໄປ ມັນກະເຮັດໃຫ້ຄົນບໍ່ພໍ ຄົນກໍບໍ່ພໍ ກະຢຸດຍາກ ກະຢຸດບໍ່ໄດ້ເນາະ ເພາະວ່າຖ້າຄົນບໍ່ພໍແລ້ວ ພາລະມັນກະຈະໄປຕົກຢູ່ອີກຄົນ ຄົນອື່ນກໍຈະເມື່ອຍຂຶ້ນມາ. ມາຢູ່ນີ້ຄືຕັດຂາດຈາກໂລກພາຍນອກເລີຍ ບໍ່ມີສັງຄົມ ຄອບຄົວກະບໍ່ມີເວລາໂທຫານະ ເພາະວ່າການວ່າງມັນບໍ່ຕົງກັນ. ຢ່າງຕື່ນນອນກະຈະໄປຕື່ນເຂົ້າງານບ່າຍ 3 ກະຈະຕື່ນຢູ່ບ່າຍ 2 ອາບນ້ຳຕຽມໂຕກະອອກໄປທຳງານ ພໍເຂົ້າງານແລ້ວກະຄືເລີກງານປະມານນີ້ແຫຼະ ຕີ 5 ຕີ 4 ຕີ 5 ກະປະມານນີ້ເນາະ ກະເໝືອນໃຊ້ຊີວິດຢູ່ໂຕຄົນດຽວນະ ເໝືອນໂລກນີ້ມີຢູ່ໂຕຄົນດຽວນະ ບໍ່ມີໝູ່ ບໍ່ມີພວກ ບໍ່ມີສັງຄົມອີ່ຫຍັງຈັກຢ່າງ ເໝືອນໂຕຄົນດຽວ ໃຜຈະເປັນ ໃຜຈະຕາຍ ໃຜຈະເກີດອີ່ຫຍັງ ຄືບໍ່ຮູ້ເລື່ອງຮູ້ລາວທັງນັ້ນ. ມັນກະຄືຖ້າຄົນທີ່ອົດທົນຈິງໆ ເຖິງຈະຢູ່ໄດ້ ຖ້າຄົນທີ່ເຂົາຕ້ອງການເວລາ ກໍຈະຢູ່ບໍ່ໄດ້ເນາະ ເພາະວ່າຢູ່ນີ້ຈະບໍ່ມີເວລາໃຫ້ ເວລາສ່ວນຕົວບໍ່ມີ. ຖ້າຄົນມີຊູ້ມີແຟນກໍຍາກ ເພາະວ່າກໍເຫັນມາຫຼາຍຄົນແລ້ວ ບາງທີແຟນທຳງານກາງເວັນ ແລ້ວມາເຮັດກາງຄືນ ກໍເກີດບັນຫາຫຼາຍໆຢ່າງ ແລ້ວຕ້ອງຢູ່ຫ່າງກັນ ເວລາຈະໂທຫາກັນ ເວລາຈະຄຸຍກັນ ມັນກໍບໍ່ມີເນາະ. ຄືຖ້າຄິດຈະຢູ່ກໍຕ້ອງຢູ່ເປັນຄອບຄົວ ຫຼືວ່າຄົນທີ່ໂສດເທົ່ານັ້ນ ເຖິງຈະຢູ່ໄດ້ ເພາະວ່າເວລາ ຈະບໍ່ມີເວລາໄປຫາກັນ ແທບຈະບໍ່ມີເວລາຄຸຍກັນເນາະ. ເມື່ອຍຈາກງານແລ້ວກະບໍ່ຮູ້ຈະວ່າແນວໃດ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເມື່ອຍ ນັ່ງພັກຫຼິ້ນ ກ່ອນຈະເຂົ້າຫ້ອງອາບນ້ຳນອນ. ຕື່ນນອນກໍມາທຳງານ ສູ້ຕໍ່ອີກ. ຄລິບນີ້ກະຈົບພຽງສ່ຳນີ້ເນາະທຸກຄົນ ແລ້ວພົບກັນໃໝ່ຄລິບໜ້າ ສະບາຍດີ.